ນ້ອງໆເພິ່ນຄືແລ່ນປົບລະບາດນີ້. ເຮໂລ ຂາຍຫຍັງ? ຂາຍໜໍ່ໄມ້ພີ່ນ້ອງເອີຍ. ໂອ້ຍ ຄິດວ່າຊິແລ່ນປົບກັນເມື່ອກີ້ນີ້. ເອີຍ ເທົ່າໃດນີ້ລູກ? ຖົງ 20 ພັນບໍ່? ໂດຍ. ໂອ້ຍ ເມື່ອກີ້ນີ້ຄືຢາກແລ່ນປົບອ້າຍ. ຢາກແລ່ນ ຂ້ອຍຢ້ານ. ເຈົ້າຢ້ານບໍ່? ໂດຍ. ໂອ້ ເຮືອນເຈົ້າຢູ່ໃສ? ໂອ້ ໃສໆ ເບິ່ງ ດຽວບ່າວລົງເບິ່ງກ່ອນເດີ. ຝົນຕົກ ຝົນຕົກ. ໂອ້ຍ ຈ້ອງກໍບໍ່ມີພີ່ນ້ອງເອີຍ. ອ້າຍ ບາດນີ້ເບິ່ງ ເບິ່ງ ເບິ່ງ. 20 ພັນ. 20 ພັນເນາະ. ໂດຍ ໂດຍ ດຽວບ່າວຊິຊື້ຊ່ອຍເດີ. ເຮືອນໂຕຢູ່ໃສ? ເຂົ້າໃນພຸ້ນບໍ່? ໂດຍ. ຊື່ຫຍັງເຈົ້າ? ຂ້ອຍຊື່ຈັນທາ. ຊື່ຈັນທາ. ອັນນີ້ອ້າຍຊື່ບ່າວຈັນເດີ. ໂດຍ. ຜູ້ນີ້ເດ້? 20 ພັນ. ຜູ້ນີ້ຊື່ຕຸກ. ຜູ້ນີ້ຊື່ຕຸກ. ໂດຍ. ນ້ອງຕຸກຕິກ. ໂອ້ຍ ພີ່ນ້ອງເອີຍເນາະ. 20 ພັນ. 20 ພັນຄືກັນບໍ່? 20 ພັນ. ໃສ່ໆ ມາ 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 ຊິຊື້ຊ່ອຍມາ. 20 ພັນ. 20 ພັນເບິດເນາະ. ໄດ້ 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 ໄດ້. ດຽວບ່າວຊື້ຊ່ອຍ. ໂອ້ຍ ຄືຕາກຝົນຄັກແທ້ ຄືບໍ່ນັ້ນແທ້ນີ້ບໍ່? ນີ້ 20 ພັນ. ນີ້ 20 ພັນ. ພີ່ນ້ອງ ຢ້ານໄມ້ເດ້ ຢ້ານໄມ້ປຽກເນາະ. ມາ ດຽວ ຢູ່ໃສ ຢູ່ໃສ? ຢູ່ເຮືອນພຸ້ນ. ໂອ້ ແຕ່ລະຄົນ ຜູ້ນີ້ຍັງປຽກຄັກຜູ້ນີ້ເນາະ. ພີ່ນ້ອງເອີຍ ໜໍ່ໄມ້ຕາມຖະໜົນຫົນທາງເດີ ມື້ນີ້ເດີ. ສະບາຍດີເນາະ ສະບາຍດີປ້າລຸງແດ່. ສະບາຍດີ ສະບາຍດີ. ໂອ້ ລົດສະບາຍດີພີ່ນ້ອງເອີຍ ຢູ່ໂຄ້ງຊ້ຳເນາະ. ອ້າຍ ດຽວຊິຊື້ຊ່ອຍ ດຽວຊິຊື້ຊ່ອຍມາ. ເບິ່ງເງິນກ່ອນເດີ ບັດນີ້ພີ່ນ້ອງ ມີເງິນບໍ່? 20 ພັນບໍ່ຫຼຸດບໍ່? 20 ພັນ. 20 ພັນເບິດເລີຍ. ໂດຍ. ມາ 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 ມັນພ້າວແດ່ພີ່ນ້ອງເອີຍ. ໂອ້ ໜໍ່ໄມ້ກໍຫຼາຍແດ່. ອັນນີ້ດຽວຈ່າຍທີລະຄົນກ່ອນເນາະ. ອັນນີ້ຂອງນ້ອງຫຍັງ? ຂອງຕຸກ ຂອງນ້ອງ ຕຸກຕິກ. ຜູ້ນ້ອງຕຸກຜູ້ນີ້ເນາະ. ຕຸກ ຕຸກ. ໂອ້ ໜໍ່ໄມ້ ໜໍ່ໄມ້ໄລ່ພີ່ນ້ອງເອີຍ ນີ້ເນາະ. ໂພດໂພໜໍ່ໄມ້. ອ້າວ ນ້ອງຕຸກເບິ່ງ. ໂອ້ຍເນາະ 20 ພັນ. ເບິ່ງກ່ອນເດີ ອັນຊຸມເຈົ້າໄປປັນກັນເອງໄດ້ບໍ່? ໄດ້. ອັນນີ້ນ້ອງ ນ້ອງຈັນທາ. ອີຫຼ້າເພິ່ນພີ່ນ້ອງເອີຍ. ປຸ້ຍ ມີເທົ່ານີ້ບໍ່ ຊຸມເຈົ້າເບິດແລ້ວບໍ່? ຍັງເທົ່ານີ້ເນາະ. ນ້ອງຈັນທານີ້ພີ່ນ້ອງເອີຍເນາະ. ລົດຊ້ຳພີ່ນ້ອງ ຕາຍຄັກບາດນີ້ ເຮັດຈັ່ງໃດ? ໄດ້ປັນກັນເນາະ ເນາະ ເພາະວ່າອ້າຍມີໃບດຽວ. ອັນນີ້ນ້ອງຫຍັງນີ້? ນ້ອງສັ້ນ. ນ້ອງສັ້ນ ສັ້ນເກເລບໍ່? ເອົາ ດຽວຊື້ຊ່ອຍເດີ. ກໍໄດ້ສອງ ສີ່ ຫົກເນາະ. ຜູ້ນີ້ເດ້? ຄຸດ. ໂດຍ. ຄຸດ ຄຸດເສຍ. ນ້ອງຄຸດ ສະບາຍດີປ້າລຸງ ນ້ອງຄຸດ. ສະບາຍດີ. ນົບມືນຳ. ສະບາຍດີ. ມາ ມາ ມັນໜັກ ມາ ມາ ລະບ່າວມາ. ລະບ່າວຊິເອົາມາ. ເອີຍ ໂຕນີ້ພີ່ນ້ອງເອີຍເນາະ. ປ້າ ໜໍ່ໄມ້ມີແຕ່ອັນງາມໆເນາະ. ໄປຫາເອງບໍ່ນີ້? ໂດຍ. ແຕ່ລະຄົນເນາະ. ນ້ອງຂຸດ ອັນນີ້ພີ່ນ້ອງໄປຂຸດເອົາເນາະ. ໃສລະຜູ້ນີ້ເດ້? ນ້ອງອ້ອ. ນ້ອງອ້ອ ດອກອ້ອເນາະ ນ້ອງດອກອ້ອ. ດອກອ້ອເດ້ນີ້ພີ່ນ້ອງ ນ້ອງດອກອ້ອ ດອກອ້ອທຸ່ງທອງເນາະ. ໂອ້ ໜໍ່ໄມ້ບາດນີ້ ໂອ້ຍ ເມືອເຮັດອີ່ໃດເດ້ກິນນີ້ພີ່ນ້ອງເອີຍ ຫຼາຍຂະໜາດເນາະ. ຜູ້ນີ້ເດ້ ຍິ້ມເປີ້ຍໆຢູ່ ນ້ອງຫຍັງເຈົ້ານະ? ນ້ອງມຸດ. ມຸດ ມຸດ ມຸດນ້ຳນີ້ບໍ່? ໂດຍ ມຸດນ້ຳກໍໄດ້. ມຸດນ້ຳເນາະ. ໄປຫາເອງບໍ່ເຈົ້າກໍໄດ້? ແມ່ນໆ. ໄດ້ຈັກພັນແລ້ວມື້ນີ້? ບໍ່ໄດ້ຊ້ຳ. ມາ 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 ຊື້ຊ່ອຍເນາະ. ໂອ້ຍ ນີ້ພີ່ນ້ອງເອີຍ ໜໍ່ໄມ້ ອົບ ສັ້ນເກເລບາດນີ້ພີ່ນ້ອງເອີຍ. ໃສໆ ຊິມາຈ່າຍເງິນໃຫ້ເນາະ ລຽງກັນ ລຽງກັນເນາະ ສອງ ສີ່ ຫົກ ແປດ 10 ໂອ້ 120,000 ໄດ້ເບິດນີ້ເນາະ. ອ້າວ ເຮັດໄດ້ເງິນ ເງິນພໍຢູ່ບໍ່ບາດນີ້ພີ່ນ້ອງເອີຍ? ເງິນບໍ່ມີບໍ່ພໍຊ້ຳບໍ່ຈັກ. ໃຫ້ຜູ້ ເດີ 2,000 ໃຫ້ຜູ້ 2,000 ກໍພໍ. ພໍບໍ່? ເອົາບໍ່ 2,000? ໂອ້ຍ ເນາະ ເປັນໄປໄດ້ບໍ່ເນາະ? ໂອ້ ພໍດີເລີຍ ພໍດີເລີຍເນາະ ພໍດີເລີຍ. ອັນຊຸມເຈົ້າໄປປັນກັນເອງເດີ. ເອົ້າ 200,000 ພຸ້ນຕົວະຊັ້ນນີ້ພີ່ນ້ອງເອີຍ. ສອງ ສີ່ ຫົກ ແປດ 10 12 ເນາະ 120,000 110,000. 120,000 ເນາະ. ນີ້ເອົາໄປປັນກັນເດີ ເອົາໄປປັນກັນ. ຜູ້ໜຶ່ງກໍໄດ້ ຜູ້ໜຶ່ງ ອັນໝໍ້ໃດ ໝໍ້ນ້ອຍໆ ໝໍ້ໜຶ່ງ. ອັນນີ້ເອົາ ໝໍ້ນີ້ເອົາຜູ້ໜຶ່ງກໍໄດ້ ໝໍ້ ໃຫ້ຜູ້ນີ້ເລີຍກໍໄດ້. ເຮືອນລາວໄກໝູ່ບໍ່? ອັນນີ້ 20,000 ເດີລະເນາະ. ອັນນີ້ໃຫ້ຕິບຜູ້ນີ້ ລາວຢາກແລ່ນປົບເມື່ອກີ້ນີ້. ຢ່າຟ້າວເດີ ເອົານຳເອື້ອຍອີກເດີເນາະ. ທວນໃໝ່ແດ່ ໃຜຊື່ຫຍັງ? ຜູ້ນີ້ຊື່ ຕຸກ ຕຸກຕິກ. ຜູ້ນີ້ ຊື່ຈັນດາ ຈັນດາ. ຜູ້ນີ້ ມຸດນ້ຳ. ອັນນີ້ ນ້ອງອ້ອ ດອກອ້ອທຸງທອງ. ອັນນີ້ ຂຸດ ຂຸດໜໍ່ໄມ້. ອັນນີ້ ສັ້ນ ສັ້ນເກເລຜູ້ນີ້ພີ່ນ້ອງ. ເບິດເນາະອີ່ຫຼ້າເນາະ. ໂອ້ຍ ພີ່ນ້ອງເອີຍ ເບິດເລີຍ ຕາມຖະໜົນຫົນທາງກໍບໍ່ມີບາດນີ້ເນາະ. ມື້ໜ້າຊິຊື້ໃໝ່ອີກເດີ. ໜາວບໍ່? ໜາວ. ໂອ້ຍ ມືອັນນັ້ນມັນແຫຼະພີ່ນ້ອງເອີຍ. ໂອ້ ນ້ອງເພິ່ນຂາຍຢູ່ຮິມທາງ. ເອົາ ດຽວລາວບ່າວຊິມາຊື້ໃໝ່ເດີມື້ນີ້ເດີ. ໂດຍ ໄປ ເມືອ ເມືອ. ຮະ ຂາຍຕໍ່ອີກ. ຍັງມີຫຍັງອີກເຈົ້າລະເບິ່ງຫັ້ນ? ໃສ ຍັງບໍ່ເບິດຢູ່ບໍ່? ເບິ່ງຫັ້ນ. ຊິຂາຍເທົ່າໃດ? ເອົາ ຊິເອົາໄປກິນ. ຢ່າແລ້ວ ເອົາເຈົ້າເມືອກິນຊາອີ່ຫຼ້າເດີ. ເພິ່ນຢາກແລ່ນປົບເລີຍມື້ກີ້ນີ້ພີ່ນ້ອງເອີຍ ສອງຄົນເພິ່ນເນາະ. ອັນນີ້ຮ້ານໃຜນີ້? ໃຜເຮັດໃຫ້? ຜູ້ໃດເຮັດໃຫ້ນະ ຮ້ານນ້ອຍນີ້? ອໍ ເອື້ອຍເຈົ້າບໍ່? ຜູ້ນັ້ນກໍມີພີ່ນ້ອງ ນອນນັ່ງຂາຍຢູ່ຮິມທາງ. ລະມັດລະວັງເດີ. ເມືອກໍຫາອາບນ້ຳເດີ ນີ້ບໍ່ສະບາຍເດ້ເດີ. ໂອ້ ໄດ້ເງິນຫຼາຍເນາະມື້ນີ້ເນາະ. ໂຕໄດ້ຈັກພັນມື້ນີ້? ຂ້ອຍໄດ້ 70 ນີ້. ອໍ 70 ຜູ້ ໄດ້ເງິນຕົວນີ້ພີ່ນ້ອງເອີຍ. ຜູ້ນັ້ນເດ້? 40 ໄດ້ 40. ເນາະ ມື້ອື່ນໄປຫາໃໝ່ອີກເນາະ. ໂດຍ ໄປຫາເອງບໍ່? ໂດຍ ໄປຫາເອງ. ຫາເອງເລີຍ. ນີ້ເພິ່ນເອົາ ເຮືອນຢູ່ທາງໃດເຮືອນເຈົ້າ? ເຮືອນຢູ່ພຸ້ນ. ໃກ້ເຮືອນໄອ້ເອື້ອຍອາເບນບໍ່? ອາເບດ ອາເບດ. ໃກ້ ໃກ້ກັນເນາະ. ເຈົ້າຢູ່ໃນບ້ານບໍ່ເຮືອນເຈົ້າເນາະ? ເຮືອນອາເບດຢູ່ໃກ້ນີ້ເນາະ. ເຮືອນເຈົ້າຫຼັງໃຫຍ່ບໍ່ລູກ? ຫຼັງນ້ອຍ. ຫຼັງນ້ອຍ. ນ້ອຍສ່ຳໃດ? ສ່ຳບໍ່ຕຽງເຈົ້ານີ້? ບໍ່. ໝູ່ບ້ານນີ້ກໍມີຫຼາຍຢູ່ເດ້ພີ່ນ້ອງເອີຍເນາະ ທີ່ວ່າພວກເຮົາຍັງບໍ່ໄດ້ຂຶ້ນໄປເບິ່ງ. ມາມື້ໜ້າກັນເນາະ. ມື້ນີ້ກໍຄ່ຳແລ້ວພີ່ນ້ອງເອີຍ ມາເບິ່ງທາງໜ້າອີກເນາະ. ດຽວ ຄົນດຸໝູ່ບ້ານນີ້ເນາະ. ມີແຕ່ຄົນດຸ. ມີຂອງແຈກ ຂອງແຖມ ມີແຈກໃຫ້ເດີ. ນີ້ບ່າວຈັນນີ້ ເຈົ້າຈັນຫອມ ເຈົ້າຈັນຫຍັງ? ກໍຈັນທາ. ຂ້ອຍຈັນຫອມ. ເອີຍ ບໍ່ແມ່ນ ຂ້ອຍເວົ້າຈັນເດີ. ມື້ໜ້າມີແຈກເຄື່ອງໃຫ້ເດີ. ໂດຍ ຖ້າມີເຄື່ອງເສື້ອຜ້າເດີ. ຢາກໄດ້ຢູ່ບໍ່ເສື້ອຜ້າ? ເອົາບໍ່? ເອົາເນາະ. ໂອ້ ໜາວເລີຍນີ້. ໄປອີ່ຫຼ້າໄປ ຝົນຕົກເດີ. ໄປເມືອໄປ ໄປເມືອເດີ ເມືອເດີບັດນີ້ເດີ. ເມືອ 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 ໄປອີ່ຫຼ້າໄປ. ໄປເອົາ ສູງໄປເອົາ. ໂອ້ຍ ພີ່ນ້ອງເອີຍ ຝົນເນາະ ຝົນຕົກ ຝົນຕົກ. ອັນນີ້ກະເປົາ. ໄດ້ກິນເຂົ້າຢູ່ບໍ່ມື້ນີ້? ຍັງບໍ່ກິນຊ້ຳ. ໂອ້ຍ ພີ່ນ້ອງເອີຍ ມາເມື່ອກີ້ນີ້ລາວຢາກປົບ. ເປັນຫຍັງຄືຢາກປົບລູກ? ຮະ? ຢ້ານ. ຢ້ານ. ຂາຍໜໍ່ໄມ້ເພິ່ນຊິຢ້ານຄົນ. ເພິ່ນມາກໍຄວັກມືໃສ່ເພິ່ນໂລດແຫຼະເນາະ. ອັນນີ້ບັດຢາກແລ່ນພາກັນໜີ ປະຮອດໜໍ່ໄມ້ຕົວເອງ. ໂອ້ ມັນຫຼາຍຄົນນະບໍ່ຢ້ານເນາະ. ອັນນີ້ຕົວເອງມີສອງຄົນລະຢ້ານເນາະ. ຢ້ານເພິ່ນຈັບບໍ່? ເຄີຍມີບໍ່? ເຄີຍມີຄົນຈັບບໍ່? ເຄີຍບໍ່? ບໍ່ເຄີຍ ແຕ່ຢ້ານ. ເອົາດີແລ້ວ ມັດລະວັງໄວ້ເນາະ. ຄັນວ່າເຫັນຄົນບໍ່ຄືກໍປົບເລີຍເນາະ. ເອີຍ ໄປ ໄປສະລູກໄປ ພາກັນເມືອໄປ. ດຽວລາວບ່າວຊິຄອຍທາງໃຫ້ໄປ ຍ່າງເມືອ. ລະວັງ ໂອ້ຍ ເງິນກໍປຽກເບິດແລ້ວ ບໍ່ມີຮອດໝ່ອງໃສ່ເງິນ. ໂອ້ຍ ໄປ ໄປລູກໄປ. ພີ່ນ້ອງເນາະ ເມືອໂຊກດີເດີ. ເອົາ ພີ່ນ້ອງເອີຍ ມື້ນີ້ມາພົບພໍ້ນ້ອງນ້ອຍຢູ່ຮິມທາງເນາະ ພາກັນນັ່ງຕາກຝົນຂາຍ. ໂອ້ຍ ພີ່ນ້ອງເອີຍເນາະ ສູ້ຊົນຂະໜາດນ້ອງໆເພິ່ນເນາະ ເພື່ອຊິໄດ້ເງິນຄົນລະ 100 ບາດ 60-70 ພັນ 100 ໜຶ່ງເດ້ພີ່ນ້ອງເອີຍເນາະ. ກວ່າຊິໄດ້ເງິນແຕ່ລະບາດແຕ່ລະສະຕາງນີ້ລຳບາກແຮງ ນັ່ງຂາຍຢູ່ແບບນີ້ແຫຼະ ຮ້ານນ້ອຍຄອຍທາງຢູ່ພີ່ນ້ອງເອີຍ. ໄປເນາະ ດຽວໄປເບິ່ງທາງໜ້າອີກຈັກເລັກຈັກໜ້ອຍພີ່ນ້ອງເອີຍ ເພາະວ່າໜໍ່ໄມ້ເຮົາກໍຫຼາຍເລີຍມື້ນີ້ ແຕ່ວ່າ ໂອ້ຍ ມາແລ້ວ ຂອງຜູ້ໃດລະບາດນີ້? ອ້າວ ສະບາຍດີນ້ອງເບດ. ເພິ່ນຂາຍອີ່ສັງບາດນີ້ພີ່ນ້ອງເອີຍ ເບິ່ງ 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 ຂາຍຕະຫຼອດເດີເພິ່ນນີ້ພີ່ນ້ອງເອີຍ. ເບິ່ງ ເບິ່ງຫັ້ນເບິ່ງເນາະ ລົງໄປຊ່ອຍນ້ອງເພິ່ນກ່ອນ. ອຶບ ປຶບ ຈຶກຈັກ ຟ້າຝົນ ພີ່ເຂົ້າມາຊົນ ພີ່ເຂົ້າມາຊົນ ຊົນນີ້ ຊົນນີ້. ຂອງເຈົ້າເບິດບໍ່ອີ່ຫຼ້ານີ້? ຄືຂາຍບໍ່ເບິດຈັກເທື່ອເຈົ້າ ໄປຫາມາຫຼາຍແທ້ແຕ່ມື້. ຂ້ອຍໄປຫາເຂົາ ເຂົາເຈົ້າຂາຍຢູ່ພຸ້ນ ຊື້ຢູ່ພຸ້ນຫຼາຍກວ່າ. ອໍ ແບບວ່າພວກນັ້ນເພິ່ນ ທາງນັ້ນເພິ່ນລັດທາງໜ້າ. ພີ່ນ້ອງເອີຍເນາະ ອ້າວ ມື້ນີ້ມາພົບມາພໍ້ກັນອີກຄືເກົ່າກັບນ້ອງອາເບດເນາະ. ໃຫຍ່ເປັນສາວແລ້ວເນາະພີ່ນ້ອງ ປີນີ້ຈັກປີລະປີນີ້? 15 ປີ 15 ແລ້ວ. ພີ່ນ້ອງເນາະ ໃສລະເຮືອນເຈົ້າໂຕທີ່ວ່າເຈົ້າບອກມື້ນັ້ນນະ ເຮືອນຫຼັງໃດ? ຫຼັງນີ້. ຫຼັງຍັງບໍ່ແລ້ວນີ້ບໍ່ລູກ? ພໍ່ເພິ່ນແຕ່ນ້ອຍໆ ຈົນໃຫຍ່ ຂາຍໜໍ່ໄມ້ຈົນໃຫຍ່ ຍັງບໍ່ເບິດຢູ່ໜໍ່ໄມ້ເນາະ. ມີຫຍັງແດ່ຂອງເຈົ້ານີ້? ໜໍ່ໄມ້ກໍແມ່ນ ຜັກກູດນີ້ກໍແມ່ນ. ຜັກກູດຂາຍມັດເທົ່າໃດ? ມັດ 5000. ເອົາມາເຮັດອີ່ໃດກິນນີ້? ອັນລະວ່າ ອັນນີ້ໄມໃສ່ເຈົ້າແດ່ເນາະ ເພາະວ່າບໍ່ໄດ້ຍິນສຽງ. ເອົາ ຊົນຢູ່ຂ້າງໃນພີ້ ມາຊົນຢູ່ຂ້າງໃນ ຊົນຢູ່ຂ້າງຫຼັງພີ້. ອັນເອດນະ. ເອີຍ ພີ່ນ້ອງເອີຍເນາະ ເບິ່ງ ເບິ່ງ ຂາຍຖົງເທົ່າໃດເຈົ້າ? ຖົງ 15000. ໂອ້ ຖືກກວ່າທາງນັ້ນອີກເດ້ຊັ້ນນີ້ເນາະ. ໄດ້ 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 ດຽວລະບ່າວຊິຊື້ຊ່ອຍເດີເນາະ ຊື້ຊ່ອຍນ້ອງໆເພິ່ນ. ເມື່ອກີ້ນີ້ກໍປຽກເປ້ຍເບິດ ຂ້ອຍກໍໄດ້ພີ່ນ້ອງເອີຍ. ຖົງນີ້ເດ້. ໂອ້ໂຫ ນະ ເຂົາເຈົ້າໄປແລ້ວ. ສະບາຍດີຍາຍ. ຊົນຝົນກ່ອນ ຝົນຕົກເນາະ. ໂອ້ຍ ຍັງຂາຍຫຍັງເຈົ້າ? ຂາຍຫຍັງຂອງເຈົ້າ? ໜໍ່ໄມ້ນີ້. ເອີຍ ພີ່ນ້ອງເອີຍເນາະ ອັນນີ້ເຮືອນດຽວກັນບໍ່? ຢູ່ເຮືອນດຽວກັນບໍ່? ເຮືອນລາວຕົວນີ້. ນີ້ເຮືອນລາວ ແຕ່ພີ່ນ້ອງ ແຕ່ພີ່ນ້ອງດຽວກັນນີ້. ຫຼານ. ໂອເຄ ພີ່ນ້ອງເອີຍເນາະ ລະບ່າວນຳໄປເບິ່ງເຮືອນໄດ້ບໍ່? ໄດ້. ໄດ້ເນາະ. ໄດ້. ຢູ່ກັບຜູ້ໃດນີ້? ຢູ່ກັບພໍ່ກັບແມ່ ເອື້ອຍ ນ້ອງ. ເອື້ອຍຜູ້ທີ່ມາຂາຍມື້ນັ້ນນະບໍ່? ແມ່ນ. ພີ່ນ້ອງເອີຍເນາະ ມີຫຼາຍຄົນຢູ່ວ່າ ຄືບໍ່ນຳມາເບິ່ງເຮືອນນ້ອງເພິ່ນແດ່ເນາະ. ດຽວຊິພາພີ່ພານ້ອງໄປເບິ່ງເດີ ມື້ນີ້ພີ່ນ້ອງເນາະ ວ່າເພິ່ນຢູ່ເຮືອນຫຼັງໃດກັນແທ້ ນ້ອງອາເບດເນາະ. ອາເບດບໍ່ ແມ່ນບໍ່? ອາເບດເນາະ. ມາ ຊິຊື້ຊ່ອຍກ່ອນ ຖົງລະ 15 ອັນນັບເບິ່ງຢູ່ ຈັກຖົງລູກ? ສາມຖົງ. ໜຶ່ງ ສອງ ສາມ 30 45000 ເນາະ. ມານັບເບິ່ງຢູ່ ນັບອັນນີ້ນຳເບິ່ງຢູ່ ນັບ 45 ແລ້ວກໍມັດ 5000 ເນາະ. 50 ເບິ່ງເດີ 10 20 ອັນມັດເທົ່າໃດນະ? ມັດ 5000 ມັດ 5000 ເນາະ 10 20 25 ເນາະ. 25000 25000 25 ໃສ່ 45 50 6 70 ແມ່ນບໍ່? ດຽວເຈົ້າຊິລົດໃຫ້ບໍ່? ໂອ້ຍ ພີ່ນ້ອງເອີຍ ໄປໃສລະ ໄປ ອັນ ມາເອົາຂຶ້ນລົດເດີ ດຽວລາວວ່າຈ່າຍໃຫ້ມາເນາະ. ຂາຍບໍ່ເບິດຈັກເທື່ອ ເພິ່ນນີ້ເບິດຄ່ຳຄູ່ມື້ພີ່ນ້ອງເນາະ. ແມ່ນ ເຂົາຂາຍທາງໜ້າ. ອໍ ເພິ່ນຊື້ຢູ່ທາງໜ້າກ່ອນເບິດເນາະ. ທາງຫຼັງ. ນີ້ພີ່ນ້ອງເອີຍ ນ້ອງເພິ່ນເນາະ ເປັນແມ່ຄ້າ. ອັນນີ້ເຮັດນີ້ໃດບາດນີ້ເນາະ ເມືອເຮັດນີ້ໃດກິນແມ່ ອັນນີ້? ແມ່ ຊຸບເອົາກໍໄດ້ ຕົ້ມເອົາ ລວກເອົາ. ໂອ້ຍ ຝົນຕົກ ຕາຍຄັກ. ເຮັດຢ່າງເດ. ຢ່າງ. ບໍ່ແຫ້ ໂດຍ 25000 ຂອງຍາຍເພິ່ນ ອັນນີ້ທັງລວມເບິດ ທັງເບິດທັງມວນ. ໄວ້ທາງຫຼັງເລີຍບໍ່? ໂດຍ ເອົາໄວ້ທາງຫຼັງເລີຍລູກ. ໜັງແກດໆມາ ເນາະ. ຊື້ໜໍ່ໄມ້ຊອຍບ້ານກ້ອງຫີນເດີພີ່ນ້ອງເດີ ມື້ນີ້ເນາະ. ໂອ້ ປຽກ ເຈົ້າໄປຫາເອງບໍ່? ໂດຍ. ແມ່ນບໍ່? ໄປຫາເອງ. ກັບແມ່. ແມ່ກໍໄປ. ໂດຍ. ເອື້ອຍກໍໄປ ແລ້ວກໍເຈົ້າພ້ອມເນາະ. ໂດຍ. ຫຼ້າ ບໍ່ໄດ້ຮ່ຳບໍ່ໄດ້ຮຽນ ຄິດວ່າເຈົ້າໄປເຮັດວຽກຢູ່ໃນເມືອງແຫຼະ ບໍ່ໄດ້ໄປບໍ່? ຫາກໍເມືອຄືກັນ. ຮະ? ຫາກໍເມືອຄືກັນ. ຫາກໍມານີ້ບໍ່ນີ້ຮະ? ໂອ້ ເຈົ້າໄປເຮັດວຽກຫຍັງມາ? ຕັດຫຍິບ. ຕັດຫຍິບ? ແມ່ນ. ຕັດຫຍິບຢູ່ໃສ? ຢູ່ນະຄອນຫຼວງ. ອໍ ໄປໄດ້ຈັກເດືອນລູກ? ໄດ້ 2 ເດືອນ. ເດືອນໜຶ່ງເທົ່າໃດເຈົ້າໄດ້? 3 ລ້ານ 5. ໂອ້ ເປັນຫຍັງຄືມາໄວແທ້? ເມືອເສຍຫຍ້າຊ່ອຍແມ່. ມາເສຍຫຍ້າໄຮ່ຊ່ອຍແມ່ກ່ອນ. ໂດຍ. ແລ້ວເຂົ້າພຸ້ນແລ້ວບັດຊິໄປອີກເນາະ. ໂດຍ. ອໍ ນ້ອງເພິ່ນຍັງຊິໄປອີກຢູ່. ບ້ານເຈົ້າຫຼາຍຄົນບໍ່ໄປ? ຫຼາຍຄົນ ໝູ່ເຂົາໄປໝົດ ລາວບໍ່ໄດ້ຄາວຽກ. ບໍ່ມີໃຜຊ່ອຍແມ່ ເນາະ. ເຈົ້າບັດບໍ່ມີຜູ້ໃດຊ່ອຍ ກໍເລີຍມາຢູ່ຊ່ອຍແມ່ກ່ອນ. ເອົ້າ ເອື້ອຍເດ້ຊະ? ເອື້ອຍ. ຮະ? ເອົ້າ ເອື້ອຍກໍວ່າເພິ່ນບໍ່ໄດ້ຊ່ອຍກັນບໍ່ ຊະເພິ່ນເອົາຜົວແລ້ວ? ຍັງ ເດືອນ 12 ພຸ້ນແຫຼະລະເອົາຜົວ. ເອົ້າ ສະແດງວ່າເພິ່ນໝັ້ນກັນໄວ້ແລ້ວ. ໂດຍ. ຄ່າດອງເທົ່າໃດຢູ່ບ້ານເຈົ້າ? 30 40 ລ້ານ. ປາໂທ້ ແພງແທ້ 40 ລ້ານເພິ່ນເວົ້ານີ້. ອຸ້ຍ ມີງົວມີຄວາຍອີກເດ້ນີ້ເນາະ. ຄວາຍໂຕໜຶ່ງ. ພີ່ນ້ອງເອີຍ ເດືອນ 12 ນີ້ ເອື້ອຍລາວຊິແຕ່ງງານເນາະ ເພິ່ນໝັ້ນກັນໄວ້ແລ້ວ. ຍັງແຕ່ນ້ອງເວດເພິ່ນນີ້ແຫຼະພີ່ນ້ອງເອີຍ. ໂອ້ຍ ຍັງນ້ອຍຢູ່ ບໍ່ຟ້າວເອົາງ່າຍກໍຢ່າເນາະລູກເນາະ. ແມ່ນ. ຍັງ 14 15 ປີໜຶ່ງ. ໃຫຍ່ຊະກ່ອນ. ຂໍເງິນຫາ. ນີ້ ຍາຍຂໍເງິນ. ຂໍເງິນ? ເອົ້າ ຢາກກິນສົ້ມໝູ. ຮະ? ຢາກກິນສົ້ມໝູ. ຢາກກິນສົ້ມໝູ. ສົ້ມໝູປ່ານີ້ບໍ່? ສົ້ມໝູ. ແມ່ນ. ສົ້ມໝູເພິ່ນຂາຍໃນບ້ານນີ້ບໍ່? ນີ້ແຫຼະ ທັງເບິດນີ້ມັນເປັນ 70 ພັນເນາະລູກເນາະ. 70 ພັນ ຂອງແມ່ຕູ້ 25 ເນາະ ຂອງເຈົ້າ 45 ປັນກັນຄົນລະເຄິ່ງກັບແມ່ຕູ້ກໍໄດ້. ໂດຍ. ເນາະ. ນີ້ເອົາໃຫ້ແສນໜຶ່ງເດີ. ຂອບໃຈເດີ. ດຽວເອົາໄປໃຫ້ແມ່ຕູ້ນຳເດີ. ດຽວເອົານຳແມ່ຕູ້ເດີ ແມ່ຕູ້ເອົານຳນ້ອງເພິ່ນເດີ. ພີ່ນ້ອງເອີຍເນາະ. ໃສລະ ໄປເບິ່ງເຮືອນເຈົ້າໄປເນາະ. ນຳໄປເບິ່ງເຮືອນລາວເບິ່ງກ່ອນພີ່ນ້ອງເອີຍເນາະ. ເພິ່ນຂາຍໜໍ່ໄມ້ຢູ່ນີ້ຕະຫຼອດ ບໍ່ເຄີຍເຫັນເຮືອນນ້ອງເພິ່ນຈັກເທື່ອເນາະ. ເອີຍ ອຸ້ຍ ມີເຮືອນຫຼັງໃຫຍ່ຢູ່ເດ້ ບໍ່ແມ່ນບໍ່ຫຼັງນີ້? ເພື່ອໃຫ້ປາໄຫຼແມ່. ອຶບ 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 ອຶບ. ໂອ້ ເປື້ອນເນາະ. ເຮືອນຫຼັງໃດລະ ເຮືອນເຈົ້າ ເບິ່ງຢູ່. ອໍ ເຮືອນຫຼັງບັກໃຫຍ່ເນາະ. ສະບາຍດີ ອາບນ້ຳນີ້ຊົງຊິເຢັນແທ້ນີ້ພີ່ນ້ອງເອີຍເນາະ ເພິ່ນອາບນ້ຳຢູ່. ໂອ້ ເອົ້າ ອັນນີ້ເຮືອນໃຜຊະໂຕນີ້? ເຮືອນຄົວ. ອໍ ນີ້ເຮືອນຄົວ. ອໍ ໂດຍ ໂດຍ. ອີ ຕາມມາເບິ່ງກ່ອນພີ່ນ້ອງເອີຍເນາະ. ຄືແບບເລີຍຢູ່ອະ. ເອົ້າ ມື້ຝົນຕົກມື້ຄືນນີ້ມັນບໍ່ປຽກບໍ່ນີ້? ປຽກ. ອໍ ຊຸມເຈົ້ານອນໃສຊັ້ນ? ນອນເຮືອນໂຕນັ້ນ. ອໍ ນອນເຮືອນຫຼັງຕໍ່ມາພຸ້ນ. ໂດຍ. ໂອ້ຍ ເພິ່ນກຳລັງໜຶ້ງເຂົ້າຢູ່. ອັນນີ້ບໍ່ແມ່ເຈົ້າຫະ? ໂດຍ. ມື້ນັ້ນເຂົາເຈົ້າຂາຍໜໍ່ໄມ້ ແລ້ວກໍມີຜ້ານຳ ເຫັນບໍ່? ຜ້າ? ອຸ້ຍ ບໍ່ເຫັນແມ່ ບໍ່ມີ ບໍ່ມີ. ເຂົາຂາຍກາງຄືນເດ້ ມີຜູ້ໜຶ່ງລາວຂາຍໜໍ່ໄມ້ 50 ພັນ ແລ້ວກໍມີຜ້າຢູ່. ດ້າມມັນມີຜ້າແບບໃດ? ຜ້າແບບໃດ? ອັນນີ້ ອັນນີ້ແບບ ໂອ້ຍ ບໍ່ມີ ບໍ່ເຫັນເນາະ. ເອົາເມືອກະຢູ່ເຮືອນດຽວເບິດນີ້ແຫຼະ ແຕ່ວ່າບໍ່ເຫັນເດີເນາະ ບໍ່ມີ. ຄືບໍ່ເຫັນຫຍັງເລີຍ. ເອົາ ພີ່ນ້ອງເນາະ ນີ້ເຮືອນນ້ອງເພິ່ນ. ໂອ້ ເຮືອນຫຼັງໃຫຍ່ ຂາຍໜໍ່ໄມ້ນີ້ບໍ່ ເຮັດເຮືອນນີ້ບໍ່? ພຸ້ນໆ ໄປເບິ່ງພຸ້ນ ໄປເບິ່ງໝ່ອງອັນວ່າໜຶ້ງເຂົ້າ ມາເບິ່ງໄປເນາະ. ປຽກເບິດເລີຍເຮືອນລາວເນາະ ມັນຝົນຕົກ. ເບິ່ງເຮືອນນ້ອຍນັ້ນ ເຂົານອນ. ຂຶ້ນເບິ່ງໂລດ. ໃສ ອັນນີ້ເບິ່ງ ກຳລັງປູກເຜົາໜໍ່ໄມ້ຢູ່ເນາະ ໜໍ່ບັກໃຫຍ່ໆໜຶ່ງພີ່ນ້ອງເອີຍ. ອັນນີ້ໜຶ້ງເຂົ້າກິນແລງບໍ່ນີ້? ໂດຍ. ຢູ່ກັນຈັກຄົນເຮືອນນີ້ແມ່? ຫົກ. ຫົກຄົນ. ໂທ້ເນາະ ພີ່ນ້ອງເນາະ. ລູກສາວເພິ່ນຫາໜໍ່ໄມ້ຊ່ອຍກັນຈົນໄດ້ເຮືອນຫຼັງບັກໃຫຍ່ເນາະ. ແມ່ນບໍ່ວ່າອັນເດືອນ 12 ນີ້ຊິມີງານແຕ່ງລູກສາວຄົນໃດກໍ? ເພິ່ນເອົາກັນຢູ່ນຳບ້ານນີ້ບໍ່? ຄົນໃນບ້ານນີ້ບໍ່? ອັນນັ້ນເລີຍ. ເອົາ ພີ່ນ້ອງເອີຍເນາະ ດຽວມື້ແຕ່ງງານ ຄຳໄດ້ຜ່ານຂຶ້ນມາ ຊິມາກິນຊີ້ນງົວນຳເດີ. ເພິ່ນຖາມຫາຜ້າ ຜ້າເພິ່ນ ຜ້າບໍ່ມີຊ້ຳ ບໍ່ໄດ້ເຫັນເນາະ. ຖ້າວ່າມີຜ້າແລ້ວກໍຊິບອກຢູ່ດອກເນາະ. ມື້ນັ້ນຄືບໍ່ເຫັນນະພີ່ນ້ອງ ບໍ່ມີ. ເພາະວ່າເອົາເມືອຢູ່ເຮືອນ ເພິ່ນກໍພາກັນ ປ້າລຸງເພິ່ນກໍພາກັນນັ້ນວ່າ ເອົາປັນກັນກິນຢູ່ ແຕ່ວ່າບໍ່ມີເນາະ ບໍ່ມີຜ້າ. ໂດຍ ໂດຍ ໂດຍ. ໃຜໄປຫາໜໍ່ໄມ້? ນ້ອງເພິ່ນວ່າເພິ່ນໄປຫາຜູ້ດຽວແມ່ນບໍ່? ແມ່ນ ມື້ນີ້ ບໍ່? ຄິດວ່ານ້ອງເພິ່ນຕົວະ ບໍ່ແມ່ນເນາະ. ໄປຫາໜໍ່ໄມ້ ເຫັນຊ່ວງບໍ່ໄດ້ຂາຍໜໍ່ໄມ້ ແລ້ວກໍໄປເສຍຫຍ້າຢູ່ພູພຸ້ນເຮັດໄຮ່. ເສຍຫຍ້າພູຊ່ອຍແມ່ເນາະ ມາເຮັດວຽກເຮັດງານຊ່ອຍແມ່ ໄປເຮັດງານຕັດຫຍິບແລ້ວກໍຍັງມາຢູ່ເນາະ. ອ້າວ ແມ່ບໍ່ມີໃຜເຮັດວຽກຊ່ອຍ. ນ້ອງເພິ່ນກໍ ອັນໜຶ່ງກໍຢາກຫາເງິນ ແລ້ວກໍຢາກຊ່ອຍແມ່ນຳ. ກຳລັງເຮັດເຮືອນໃໝ່ຢູ່ ລາວກໍໄດ້ ພີ່ນ້ອງເອີຍ ພີ່ເນາະ. ໄມ້ງາມໆ ເຮືອນເພິ່ນ ໄມ້ກໍບໍ່ພໍເນາະ. ຍັງຂາດອັນນ່າ ໄມ້ ອັນນ່າ ໄມ້ຜາເຮືອນບໍ່? ໂອ້ ເບິ່ງຫັ້ນເນາະ ເຮືອນເນາະ ກຳລັງບັກໃຫຍ່ ພີ່ ນີ້ຂາຍໜໍ່ໄມ້ເດ້ພີ່ນ້ອງ ເຮືອນນ້ອງເພິ່ນກໍໄດ້ເນາະ. ບໍ່ແລ້ວ ໂອ້ ຈັກເທື່ອ ຍັງບໍ່ໄດ້ເຮັດຈັກແຜ່ນເລີຍນີ້ເນາະ. ແມ່ນ ຍັງບໍ່ມີເງິນ. ຊຸມເຈົ້ານອນໃສຊະນີ້ ພີ້ບໍ່? ແມ່ນ ນອນຢູ່ຫຼັງນີ້. ເນາະ ຝົນຕົກຊ້ຳ ພີ່ນ້ອງເອີຍ. ອ້າວ ໂອເຄ ຈະຮູ້ຈັກແຕ່ນ້ອງອາເບດ ອາເບດ ແຕ່ບໍ່ເຄີຍເຫັນເຮືອນລາວຈັກເທື່ອ. ມື້ນີ້ພາພີ່ພານ້ອງຂຶ້ນມາເບິ່ງເນາະ. ເອົາ ຈັ່ງຊັ້ນລະບ່າວເມືອປະກ່ອນເດີ ຊະເດີ ຮອບນີ້. ດຽວຮອບໜ້າຊິມາຊື້ອຸດໜູນນຳໃໝ່ອີກເດີເນາະ. ຜູ້ສາວຂາຍໄມ້ ເອີຍ ບໍ່ແມ່ນ ຜູ້ສາວຂາຍໜໍ່ໄມ້ເດີພີ່ນ້ອງ. ບ້ານຫຍັງເກາະ? ບ້ານກ້ອງຫີນ. ບ້ານກ້ອງຫີນເນາະ. ແມ່ນອີ່ຫຼີບໍ່ ຄ່າດອງ 40 ລ້ານນະ? ໂອ້ຍ ໂອ້ຍ ຮະ? ໃຜເວົ້າຊື່ໆ ບໍ່ຮອດ ບໍ່ຮອດບໍ່? ເອົ້າ ນ້ອງເພິ່ນວ່າເອື້ອຍຂ້ອຍຊິ ກຳລັງຊິແຕ່ງງານນີ້ 40 ລ້ານລາວວ່າ. ເຂົາຄ້າງ 10 ລ້ານ ເຂົາຈ່າຍມື້ດອງ 30. ເອີ ໂອ້ ຮອດມື້ນັ້ນມັນ ທັນໄດ້ຄ້າງແລ້ວ ແລ້ວເລີຍ ກໍແບບວ່າຄາດໄວ້ເນາະ. ຄຳວ່າພຸ້ນແຫຼະ ຄຳວ່າມັນບໍ່ຖືກບໍ່ຕ້ອງກັນ ເດີ ຈ່າຍນຳຫຼັງເນາະ. ຄຳຖືກຄຳຕ້ອງກັນກໍແລ້ວເລີຍເນາະ. ໄປຊະ ມັນມືດແທ້ນີ້ເນາະ. ມາພີ້ ອອກມາພີ້ ມັນມືດ ມັນມືດເນາະ. ໂອເຄ ລະບ່າວເມືອປະກ່ອນເດີ ສະບາຍດີເດີ. ໂດຍ ມື້ໜ້າຊິມາຫຼິ້ນນຳໃໝ່ ມື້ນີ້ໄປແລ້ວເນາະ. ສະບາຍດີນ້ອງອາເບດເນາະ. ຈັກວ່າບໍ່ພໍ້ລາວໄປຊ້ຳ ຈັກລາວຊິໄປເຮັດວຽກເດ້ພີ່ນ້ອງ ຢູ່ນະຄອນຫຼວງເນາະ. ເພິ່ນໄປເຮັດວຽກອັນຕັດຫຍິບເນາະ. ຫຼາຍເນາະ ຄົນໃນບ້ານເຈົ້າໄປເນາະ. ເດືອນລະ 3 ລ້ານພຸ້ນບໍ່? ໂດຍ. ດີແຫຼະພີ່ນ້ອງເອີຍເນາະ ຖືວ່າມີວຽກເຮັດ. ໄປຊະພີ່ນ້ອງເນາະ ຂໍຕົວລ່ຳລາກ່ອນເນາະ ນ້ອງເບດເດີ. ມື້ໜ້າຊິມາອຸດໜູນໃໝ່ເດີ. ໂດຍ. ໄປແລ້ວ ສະບາຍດີ. ໂອເຄ ໂອ້ຍ ໄປພີ່ນ້ອງເອີຍເນາະ ເນາະ ເປື້ອນ ເພາະວ່າຝົນດີຂະໜາດເນາະ ພີ່ນ້ອງ. ພາພີ່ພານ້ອງຂຶ້ນມາເບິ່ງເຮືອນນ້ອງເພິ່ນ ມື້ນີ້ກໍຖືວ່ານ້ອງອາເບດເນາະ. ໂອ້ຍ ອາບນ້ຳທັງນັ້ນພີ່ນ້ອງເອີຍເນາະ. ບໍ່ໄດ້ຂາຍໜໍ່ໄມ້ບໍ່ມື້ນີ້? ເມືອປະກັນເດີ. ເອົາ ໂອເຄພີ່ນ້ອງ ທາງບ່າວຈັນກະຜ່ານມາພົບພໍ້ນ້ອງໆ ພາຍໃນບ້ານກ້ອງຫີນພີ່ນ້ອງເອີຍເນາະ. ກະຂາຍໜໍ່ໄມ້ເປັນຫຼັກເນາະ ຢູ່ພີ້. ນີ້ແຫຼະທາງໂຄ້ງໆນີ້ພີ່ນ້ອງເອີຍເນາະ ໂຄ້ງໆແຫ່ງນີ້ເນາະ. ນີ້ ພີ້ກະມີໜໍ່ໄມ້ຂາຍ ຖ້າຜູ້ໃດຢາກໄດ້ໜໍ່ໄມ້ເນາະ ແວະວຽນມາທາງນີ້ ຜ່ານເມືອ ໂອ້ຍ ພີ່ນ້ອງເອີຍ ມາອຸດໜູນຊ່ອຍນ້ອງເພິ່ນນີ້ເດີເນາະ. ຄົນຫຼາຍຂະໜາດນີ້ ມາຄ່ຳແລ້ວເນາະ ມາຄ່ຳແລ້ວ ຍັງໄດ້ຢູ່ເລັກນ້ອຍນະ ບໍ່ຫຼາຍນີ້. ນີ້ໜໍ່ໄມ້ ປຸ້ຍ ໂພດໂພບາດນີ້ພີ່ນ້ອງເອີຍເນາະ. ຖົງລະ 15 ພັນ 20 ພັນເນາະ ມື້ນີ້ ປາຕິໂທ ກິນແນວໃດເບິດບາດນີ້ພີ່ນ້ອງເອີຍ. ຂອງປົງຂອງຝາກ ນ້ອງຫົວກະກະສອບໜຶ່ງເນາະ ຈັກກົກຈັກກ້ວຍພີ່ນ້ອງເອີຍ. ໂອ້ ເນາະ ໄປ ສຳມື້ນີ້ທາງບ່າວຈັນໄປປະເລີຍເດີພີ່ນ້ອງເນາະ. ຂອບມົກຂອບໃຈຫຼາຍໆທີ່ຕິດຕາມເບິ່ງຊົມຄລິບນີ້ຈົນຈົບໂດຍບໍ່ຂ້າມໂຄສະນາເດີພີ່ນ້ອງເນາະ. ເອົາ ໄປແລ້ວສະພີ່ນ້ອງ ສະບາຍດີ ສະຫວັດດີ.